ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ກຳລັງ 6 ໂມງຍັງເນາະ, ເຮົາເດີນທາງມາກວ່າປະມານ 2 ຊົ່ວໂມງກວ່າໆເນາະ, ເຮົາມານັ່ງຫ້າງທຸກຄົນ. ຕື່ນເຕັ້ນ ຕື່ນເຕັ້ນ ເພາະວ່າເຮົາບໍ່ໄດ້ມານັ່ງຫ້າງດົນໆເນາະ. ຖ້າຜູ້ໃດເຄີຍເບິ່ງຄລິບກ່ອນໆ ປະມານ 2-3 ເດືອນທີ່ແລ້ວເນາະ, ເຮົາເຄີຍມານັ່ງຫ້າງຢູ່ຈຸດນີ້ທຸກຄົນ. ມື້ນີ້ເປັນຈັ່ງໃດ ເຮົາຊິໄດ້ເຫັນສັດບໍ່ເນາະ? ເຮົາມາລອງລຸ້ນໄປນຳກັນຕອນນີ້. ຕອນນີ້ຕ້ອງແຂ່ງກັບເວລາ ເພາະວ່າຕາເວັນຈະຕົກດິນແລ້ວທຸກຄົນ. ນຳມາ. ນີ້ຄືຫ້າງເນາະ, ຫ້າງທີ່ເຮົາຈະນັ່ງຂຶ້ນນີ້ ທຸກຄົນເຫັນບໍ່? ຂຶ້ນໄປແລ້ວກໍນີ້ເຫັນບໍ່? ນີ້ແຫຼະ ຖ້າຜູ້ໃດເຄີຍເບິ່ງຄລິບປະມານ 3 ເດືອນ ຫຼືວ່າ 2 ເດືອນທີ່ແລ້ວເນາະ, ເຮົາເຄີຍມານັ່ງຫ້າງຢູ່ຈຸດນີ້ແຫຼະ. ເຄີຍເນາະ. ມື້ນີ້ເຮົາຊິລຸ້ນໄປນຳກັນວ່າເຮົາຊິໄດ້ເຫັນໂຕແມ່ນຫຍັງເນາະ. ເຫັນບໍ່? ໂອ້ ໂຄດສວຍງາມເລີຍ. ໂອເຄ ໂອເຄ ຕອນນີ້ເຮົາຕ້ອງແຂ່ງກັບເວລາ, ຕອນນີ້ເຮົາຕ້ອງຂຶ້ນໄປເນາະ, ໃຫ້ຕາກ້ອງຂຶ້ນກ່ອນທຸກຄົນ. ໂອເຄ ຕອນນີ້ເຮົາຕ້ອງປີນຂຶ້ນໄປ ແລ້ວກໍອີກຈຸດໜຶ່ງຄືເວລາທີ່ເຮົາປີນຂຶ້ນໄປແລ້ວ ເຮົາຊິບໍ່ລົງມາປະມານ 4-5 ໂມງເຊົ້າ 5-6 ໂມງເຊົ້າຈຶ່ງລົງມາອີກທີໜຶ່ງທຸກຄົນ. ແລ້ວເປັນຈັ່ງໃດ ແລ້ວກໍເຮົາຊິຖ່າຍບັນຍາກາດຢູ່ຂ້າງບົນແດ່ ແລ້ວກໍຫຼັງຈາກນັ້ນແລ້ວກໍເຮົາຊິບໍ່ໄດ້ເວົ້າອີ່ຫຍັງກັນແລ້ວເນາະ. ໂອເຄ ດຽວເຈີກັນທຸກຄົນຕອນຂຶ້ນໄປ. ໂອເຄ ໂອເຄທຸກຄົນ ຕອນນີ້ເຮົາຊິໃຫ້ຕາກ້ອງຂຶ້ນ ແລ້ວກໍຊິໄດ້ ນີ້ເນາະ ເຮົາມັດຢູ່ພີ້ ແລ້ວກໍຊິໄດ້ເອົາອຸປະກອນອາວຸດແມ່ນຫຍັງຂຶ້ນໄປທຸກຄົນ. ນີ້ເນາະ ເຄື່ອງແມ່ນຫຍັງເນາະ. ເອົາລົດໄດ້ ນີ້ ໃກ້ໆຊິມືດແລ້ວທຸກຄົນ. ຄືບອກຕາກ້ອງວ່າຕ້ອງລະມັດລະວັງໜ້ອຍໜຶ່ງ ເພາະວ່າເຮົາບໍ່ໄດ້ມາພີ້ດົນ ແລ້ວກໍຝົນຕົກໃສ່ເນາະ, ຢ້ານມັນຈະ ໄມ້ມັນຫຍັງມັນຈະໂດກໝົດຫັ້ນນະ, ຢ້ານມັນຈະຫັກເນາະ, ຕ້ອງລະມັດລະວັງໜ້ອຍໜຶ່ງ. ເມື່ອຍພີ່ນ້ອງເອີຍ ເມື່ອຍ. ຕອນນີ້ເຮົາກໍຂຶ້ນມາບົນຫ້າງແລ້ວທຸກຄົນນີ້. ແຖວນີ້ເນາະ ມັນແຫ້ງໝົດ ແລ້ວກໍເວລາຝົນຕົກໃສ່ມັນກໍຈະອັນນັ້ນເນາະ. ຕອນນີ້ຈຸດທີ່ເຮົາຢູ່ນີ້ເປັນຫ້າງທີ່ເຮົາເຄີຍນັ່ງແລ້ວທຸກຄົນ. ເຮົາຕ້ອງລຸ້ນໄປນຳກັນວ່າຄືນນີ້ເຮົາຊິເຫັນແມ່ນຫຍັງບໍ່ເນາະ. ເມື່ອຍ ຕາກ້ອງເບິ່ງໃຫ້ດູຄວາມສູງຂອງມັນ. ນີ້ນະທຸກຄົນ ເຫັນບໍ່? ໂອ້ ໂອເຄທຸກຄົນ ນັບຈາກນີ້ໄປເນາະ ເຖິງເວລາແລ້ວທີ່ເຮົາລໍຄອຍ ຄືເຮົາຊິນັ່ງຮັ້ງ ເຮົາຊິບໍ່ໄດ້ໄຕ້ໄຟ ບໍ່ໄດ້ເຮັດມີຫຍັງ ບໍ່ໄດ້ໃຊ້ສຽງລົບກວນແບບນີ້ເນາະ ຕ້ອງໄດ້ຢູ່ມິດໆ ຈົນກວ່າເຮົາຊິເຫັນສັດແມ່ນຫຍັງເນາະ. ແລ້ວກໍປະມານ 5 ໂມງເຊົ້າ ຫຼືວ່າ 4 ໂມງເຊົ້າ ພรุ่ງນີ້ເຮົາຈຶ່ງລົງໄປເນາະ. ຕອນເດິກໆ ຢ່າງນີ້ເຮົາບໍ່ລົງໄປແລ້ວທຸກຄົນ. ເວລາຢາກເຂົ້າຫ້ອງ ປວດເຂົ້າຫ້ອງນ້ຳແມ່ນຫຍັງກໍ ນີ້ເຮົາໄປພີ້ເນາະ ມີທາງໄປນີ້ ໄປຕົ້ນໄມ້ຕົ້ນນັ້ນ ແລ້ວກໍເອົາລົງໄປເລີຍທຸກຄົນ. ໂອເຄ ຕິດຕາມຍາວໆ ໄປທຸກຄົນ ໄປ. ໄປທາງໃດແລ້ວ? ຕາ ໂຕຟັນ ຟັນໄກ່ ຟັນໄກ່ ເຫັນບໍ່ ເຫັນຕາບໍ່? ໄນ ຟັນໄກ່ມາ ຍ່ອຊິ ຍ່ອຊິ ເອີຍ ໂອ້ຍ ໂອ້ຍ ຄ່ອຍໄປ ຕໍ່ ເອົາ ມັນແລ່ນແລ້ວ ກັບ ຄ່ອຍ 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 ໄປ ເອີ. ຟັນໄກ່ມາ. ໂອ້ ມຶງອະ ກະຮອກບິນ ກະຮອກບິນທຸກຄົນ ກະຮອກບິນ ເຫັນບໍ່? ບໍ່ຄ່ອຍເຫັນເນາະ ໄກໂພດ ກະຮອກບິນຫັ້ນນະ ກະຮອກບິນ. ໂຕບັງ ໂຕບັງອະ ໂອ້ ສູງຢູ່ນະ ນະ. ເຫັນໄຟສາຍເຮົາແລ້ວມັນໜີ ໂຕຟັນ ໂຕຟັນ ເອົາມາໃກ້ໆ ຈັ່ງນະ ໂອ້ ຕົກໃຈໝົດ ໂຕຟັນທຸກຄົນ. ໄດ້ຍິນສຽງມັນ ໄດ້ຍິນສຽງມັນຍ່າງມາຊັດໆໆ ໄດ້ຍິນສຽງມັນຢຽບໃບໄມ້ເນາະ ແຕ່ວ່າບໍ່ຮູ້ວ່າໂຕແມ່ນຫຍັງ. ສະບາຍດີທຸກຄົນ ຕອນນີ້ບໍ່ຮູ້ຈັກໂມງແລ້ວເນາະ ຕົວມາ ຕາກ້ອງຍັງບໍ່ຕື່ນເທື່ອ ຊະ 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 ຕົວ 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 ຕື່ນ ຕື່ນ ອັນໝົດແລ້ວ ຈັກໂມງ ຈັກໂມງ ຕອນນີ້ 4 ໂມງເຄິ່ງທຸກຄົນ 4 ໂມງປາຍ 37 ຕອນເຊົ້າເນາະ ຕອນນີ້ຊິລົງໄປ ຊິລົງໄປ. ມື້ຄືນນີ້ເຮົາບໍ່ຮູ້ວ່າແມ່ນໂຕແມ່ນຫຍັງ ເຮົາຍິງ ຍິງເຂົ້າໄປ ໄດ້ຍິນມັນແລ່ນໄປເນາະ ຊິໄປເບິ່ງນະ. ໂອເຄທຸກຄົນ ໜາວ ໜາວ ໜາວແຮງທຸກຄົນ. ນີ້ເນາະ ຕອນເຊົ້າໆ ໂອເຄ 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 ດຽວເຈີກັນຕອນລົງໄປຮອດດິນນະ ພື້ນດິນ. ເຈົ້າ ລະຊະ. ຕອນນີ້ເຮົາລົງມາຮອດພື້ນດິນແລ້ວທຸກຄົນ ເຮົາຊິໄປເບິ່ງວ່າມັນໂຕແມ່ນຫຍັງເນາະ ມື້ວານ ມື້ຄືນທີ່ເຮົາ ເຮັດອີກຊິເມື່ອຍ. ໂຕຟານທຸກຄົນ ໂຕຟານ ສີມັນດູຫຼາຍ ສີຫຍັງ ມັນບໍ່ຢູ່ຫຍັງ ມາຢູ່ຊື່ໆ ບໍ່ມີເລືອດທຸກຄົນ ເລືອດບໍ່ຕົກສົງໄສ. ບໍ່ຖືກ ບໍ່ຖືກທຸກຄົນ. ໂອເຄທຸກຄົນ ຄືມື້ຄືນນີ້ເຮົາເຫັນໂຕຟານເນາະ ແຕ່ວ່າຄືເປັນຫຍັງວ່າເວລາມັນສັດມາເນາະ ມັນຈັກຕື່ນ ແລ້ວກໍບໍ່ຄ່ອຍຖ່າຍໄດ້ທັນເນາະ ຖ່າຍບໍ່ທັນທຸກຄົນ. ມື້ຄືນນີ້ເຮົາໃສ່ບາດໜຶ່ງ ແຕ່ວ່າໄປເບິ່ງບໍ່ມີເລືອດທຸກຄົນ ບໍ່ມີເລືອດ ບໍ່ມີຫຍັງເລີຍ ໄປຊອກບໍ່ເຫັນ ໜ້າຈະບໍ່ຖືກເນາະ. ຕອນນີ້ກໍປະມານ 4-5 ໂມງ ຕອນນີ້ຄັນອອກໄປຮອດເສັ້ນທາງແລ້ວ ມັນຈະ ໜ້າຈະແຈ້ງແລ້ວທຸກຄົນ. ເພາະສະນັ້ນ ຄລິບນີ້ເຮົາຊິປິດບ່ອນນີ້ເນາະ ຖືວ່າໂຊກບໍ່ດີທຸກຄົນ. ໂອເຄ ຖ້າໃຜມັກເຫັນຄລິບແບບນີ້ກໍຢ່າລືມກົດໄລ ກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍທຸກຄົນ. ແລ້ວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນເນາະ. ສະບາຍດີ.